ໃນວັນທີ 24 ພະຈິກ 2025 ທີ່ກົມເສສາກອນ ກະຊວງການເງິນ ໄດ້ຈັດກອງປະຊຸມເປີດຊອງປະມູນເຊົ່າຊື້ຊັບສົມບັດ ແລະ ສຳປະທານທີ່ດິນຂອງລັດ ໂດຍການເປັນປະທານຂອງທ່ານ ຍົມມະລາ ວໍລະຈິດ ຮອງຫົວໜ້າກົມຄຸ້ມຄອງຊັບສິນແຫ່ງລັດ ກະຊວງການເງິນ, ມີຕາງໜ້າຈາກບັນດາບໍລິສັດ, ບຸກຄົນ, ນິຕິບຸກຄົນ ແລະ ອົງການຈັດຕັ້ງ ພ້ອມດ້ວຍຄະນະຮັບຜິດຊອບເຂົ້າຮ່ວມ. ອີງຕາມກົດໝາຍວ່າດ້ວຍຊັບສິນຂອງລັດ ສະບັບປັບປຸງ ສະບັບເລກທີ 18/ສພຊ ລົງວັນທີ 7 ກໍລະກົດ 2022, ອີງຕາມຂໍ້ຕົກລົງວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກົມຄຸ້ມຄອງຊັບສິນແຫ່ງລັດ ສະບັບເລກທີ 6199/ກງ ລົງວັນທີ 16 ທັນວາ 2021, ອີງຕາມຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບປະມູນເຊົ່າຊື້ຊັບສົມບັດ ແລະ ສຳປະທານທີ່ດິນຂອງລັດ ໂຮງແຮມແມ່ຂອງ ສະບັບເລກທີ 2042/ກງ ລົງວັນທີ 3 ກໍລະກົດ 2025 ເພື່ອແນະນຳໃຫ້ຜູ້ເຂົ້າຮ່ວມປະມູນປະຕິບັດຕາມລະບຽບການ, ເງື່ອນໄຂ ແລະ ຂັ້ນຕອນຂອງການປະມູນ, ຮັບປະກັນຄວາມຍຸຕິທຳໃນການປະມູນ ໃຫ້ມີຄວາມໂປ່ງໃສ, ເປີດກວ້າງ ແລະ ຮັບປະກັນໃຫ້ລັດຮັບຜົນປະໂຫຍດສູງສຸດ ຖືກຕ້ອງຕາມລະບຽບກົດໝາຍ. ໂອກາດນີ້ ທ່ານ ຍົມມະລາ ວໍລະຈິດ ຮອງຫົວໜ້າກົມຄຸ້ມຄອງຊັບສິນແຫ່ງລັດ ກະຊວງການເງິນ ໄດ້ມີຄຳເຫັນບາງຕອນວ່າ ຜູ້ທີ່ສາມາດເຂົ້າຮ່ວມປະມູນແມ່ນບຸກຄົນ, ນິຕິບຸກຄົນ ແລະ ອົງການຈັດຕັ້ງຕ່າງໆ ທັງພາຍໃນ ແລະ ຕ່າງປະເທດ ທີ່ອາໄສ ແລະ ມີສຳນັກງານຢູ່ໃນ ສປປ ລາວ, ມີເລກປະຈຳຕົວຜູ້ເສຍອາກອນ, ທະບຽນວິສາຫະກິດທຸລະກິດ, ໃບອະນຸຍາດດຳເນີນທຸລະກິດທີ່ກ່ຽວຂ້ອງ ແລະ ໃບຢັ້ງຢືນການປະຕິບັດພັນທະພາສີອາກອນປະຈຳປີ 2024 ແລະ ບໍ່ໄດ້ຖືກສານຕັດສິນດຳເນີນຄະດີຕ່າງໆ, ຕ້ອງມີຖານະການເງິນທີ່ໝັ້ນຄົງ ແລະ ມີແຫຼ່ງທຶນທີ່ຈະມາພັດທະນາໃຫ້ແທດເໝາະກັບມູນຄ່າການລົງທຶນໃນໂຄງການ, ໂດຍມີການຢັ້ງຢືນຈາກທະນາຄານທີ່ຈົດທະບຽນຖືກຕ້ອງຢູ່ ສປປ ລາວ. ຜູ້ເຂົ້າຮ່ວມສາມາດຍື່ນຊອງປະມູນໄດ້ໜຶ່ງຊອງເທົ່ານັ້ນ ແລະ ຜູ້ຊະນະການປະມູນແມ່ນຜູ້ທີ່ສະເໜີລາຄາສູງສຸດ ແລະ ມີເງື່ອນໄຂຄົບຖ້ວນໃນການປະຕິບັດລະບຽບການປະມູນ. ການປະມູນນີ້ຈະແບ່ງອອກເປັນສອງສັນຍາ ຄື ສັນຍາຊື້ຊັບສິນ ແລະ ສັນຍາເຊົ່າທີ່ດິນຂອງລັດ. ສຳລັບສັນຍາຊື້ຊັບສິນ ຕ້ອງໄດ້ຊຳລະເປັນຄັ້ງດຽວ ຫຼັງຈາກສຳເລັດການເຊັນສັນຍາ.